ໂອ້ ສະບາຍດີ ສະບາຍດີ FC ມື້ນີ້ມາພີ້ເດ້ນີ້ ມາວັດລາວຢອກສະປຣິງພີ້. ຖະໜົນຫົນທາງກໍຕິດທຸງຕິດຫຍັງເດ້ ຕຽມພ້ອມມື້ອື່ນ. ຝົນຕົກ ມື້ອື່ນນັ້ນແດດ 72 ຝົນມື້ອື່ນ. ແຕ່ວ່າມີແຕ່ສາມສີ່ຄົນ ຄະນະເພິ່ນ ມີທ່ານຫຸມແພງ ຜົວເມຍ ສຸດສະດາ ຄຳບອນ ຜົວເມຍ ນາງແກ້ວ ແລ້ວກໍໄຂ. ຕະກີ້ນີ້ກໍໄປຮັບເອົາໝໍ້ເຂົ້າປຸ້ນ ໝໍ້ເຂົ້າປຸ້ນ ເຮືອນທ່ານອະດີດປະທານວັດ ທ່ານຈອດ ເມຍເພິ່ນເຮັດ ນາງໄຂເຮັດ. ນີ້ເດ້ ຝົນຕົກ. ສາທຸ ແຕ່ວ່າກະດີເພິ່ນປູແລ້ວເດ້. ໂອ້ ທາດໃຫ້ຝົນຕົກໃສ່ລະ. ມື້ນີ້ກາງເຕັນນີ້ ຢ່າບໍ່ໄດ້ກາງອີກ. ນີ້ເພິ່ນໃຫ້ມາເຮັດນຳເຕັນ ກາງເຕັນກາງຫຍັງ. ໂອ້ ກໍຄືກາງນີ້ແຫຼະ ຝົນຕົກແບບຊີ້. ມື້ອື່ນເຊີນເດີ ມື້ອື່ນ ມື້ອື່ນແດດ 72 ແດດໝົດມື້ ແຕ່ມື້ຮືກໍແດດ. ແຕ່ວ່າຝົນນີ້ກໍຕົກຕັ້ງແຕ່ຮອດຕອນສວຍ ຕາມເບິ່ງ ຄັນອຸນຫະພູມບໍ່ຕົວະໄດ໋. ມື້ນີ້ຊິກາງເຕັນຫັ້ນ ແຕ່ວ່າຝົນຕົກນີ້ບໍ່ສົມ. ໂອ້ ນ້ອງຊາຍໄຂເພິ່ນຊິໄປໃສເນາະ ອັນນະ ໄປຮັບເອົາພັນລະເມຍບໍ່ນີ້. ຕະກີ້ນີ້ກໍໄປຫາມເອົາໝໍ້ເຂົ້າປຸ້ນ ເພາະວ່າມື້ຕອນສວຍຕອນແລງນີ້ຊິມີຊາວໜຸ່ມຊາວຫຍັງເພິ່ນມາຊ່ອຍວຽກໄດ໋ ເຕັມພຸ້ນແລ້ວນີ້ນະ. ສ່ວນຜູ້ຂ້ານີ້ກໍມາຈອບເບິ່ງຊື່ 12 ໂມງຊິໄດ້ກັບແລ້ວນີ້. ໄປງານສຸກສັນວັນເກີດຫຼານຊາຍ ຄົບຮອບ 21 ປີຢູ່ພຸ້ນນະ ທາງເບບຣິດຈ໌ ອານາໂປລິສ ຊິໄດ້ໄປກໍ 2 ຊົ່ວໂມງກວ່າ. ໂອ້ ແຕ່ວ່າມື້ອື່ນຕອນເຊົ້າຊິໄດ້ມາແຕ່ເຊົ້າແຫຼະ. ວ່າຢາກໄປໃຫ້ເບິ່ງຮ້ານລຳວອກຮ້ານລຳວົງຫຍັງປະກວດນາງສັງຂານ ແຕ່ວ່າຝົນຕົກໄປບໍ່ໄດ້ເນາະ ກໍເລີຍເອົາກະທັດລັດນີ້ຢືນຢູ່ບ່ອນເກົ່ານີ້ແຫຼະ. ມັນຕົກເດ້. ຕິດຕາມນຳກັນ. ນັ້ນກໍກອງພະຊາຍເຮັດແລ້ວລະ ສຸດທ້າຍມາຖືກເປ່ເພອີກ ຝົນຕົກແລ້ວມາຫຍັງຂຶ້ນໄປ ແມວບໍ່ແມວນີ້ລະ ຊິໄດ້ເຮັດໃໝ່ອີກລະ. ແມ່ນອາຈານຫົງຄຳບໍ່ເຮັດ ແມ່ນອາຈານຈ້ອຍເນາະ. ຊາວໜຸ່ມ. ໂອເຄ ເອົາສ່ຳນີ້ມາໃຫ້ເບິ່ງແຕ່ເຊົ້າ. ຕອນນີ້ກໍປະມານ 9 ໂມງປາຍຕອນເຊົ້າ ຝົນຍັງຕົກຢູ່. ເອົາ ມື້ອື່ນແມ່ນ 100% ແດດ. ໂອເຄ ເຊີນເດີ ເຊີນມາຮ່ວມນຳກັນໃນຂົງເຂດສີ່ຫ້າຫົກລັດ. ພິເສດກັບພີ່ນ້ອງຊາວເມືອງບັລຕິມໍ ເພັນຊິລເວເນຍ ມາຣີແລນ ເຮົາ ວິຈີເນຍ. ເຊີນ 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 ມາຮ່ວມເອົາບຸນນຳກັນ ບຸນປີໃໝ່ລາວ ວັດຢອກສະປຣິງ. ນັ້ນເດ້ ໂອ້ ອອກແລ້ວ. ເພິ່ນໄປຮັບເອົາເມຍພຸ້ນຕິ ອັນນີ້ນະ. ແປວ່າບໍ່ລົ້ມລົດ ເຫັນເດ້ ລົດຄັນນີ້ໄປ ແປວ່າດິນແຈບ ທາງນັ້ນກໍປູອັນນັ້ນໝົດເດີນີ້ ປູໝາກຫີນໝົດ ປູໝາກຫີນ. ທາງພຸ້ນອີກ ພີ້ ທາງພີ້ກໍປູໝາກຫີນ ຫົນທາງກໍປູນັ້ນເດ້. ຮອດ ໂອ້ ເປັນທາງນະ ທາງຍ່າງ ບ່ອນແຫ່ນາງສັງຂານພຸ້ນ ຂຶ້ນລົດພຸ້ນລະ ແຫ່ອ້ອມ ຖືວ່າສາມຮອບເດ້ເພິ່ນວ່າ. ໂອເຄ ເອົາສ່ຳນີ້ມາຝາກ FC ເຮົາ ບໍ່ມີຫຍັງລົງ. ແລ້ວກໍຕອນເຊົ້າຂອງມື້ວັນເສົາບໍ່ໄດ້ໄປ ຂໍໂທດນຳທາງຄະນະກຳມະການຂອງວັດລາວພຸດທະວົງເດ້. ຝົນຕົກໄປບໍ່ລອດ ທາງພີ້ກະໄດ້ມາຊ່ອຍວຽກເພິ່ນ ປີນີ້ກະໄດ້ມາຮ່ວມວຽກງານນຳເພິ່ນທາງພີ້ນະ. ກະດີໆ ປີໜ້າປີໃນ ຫຼືວ່າວຽກງານຕ່າງໆ July 4 ບໍ ຊິໄປຫາເດີ ທາງວັດລາວພຸດທະວົງເຮົາ. ຂໍໃຫ້ໂຊກດີມີຊັບ ຜູ້ໃດບໍ່ໄດ້ມາບຸນປີໃໝ່ ຫຼືວ່າຜູ້ໃດສຸຂະພາບບໍ່ແຂງແຮງ ກໍໃຫ້ຊ່ວງເຊົາຊະ. ສຳລັບປີໃໝ່ນີ້ ຂໍໃຫ້ທ່ານມີຄວາມສຸກຄວາມຈະເລີນທຸກທົ່ວໜ້າ. ຂໍ ກໍຂອບໃຈ. ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້. ຂໍຂອບໃຈ.